ເອົາ ສຳພາດແດ່ເບິ່ງ. ໂອ້ຍ ຮູ້ສຶກຈັ່ງໃດໄດ້ປູກຜັກນີ້? ໂອ້ຍ ມັນກໍມີຄວາມສຸກແຫຼະເນາະ. ອໍ ຄວາມສຸກຂອງໃຜຂອງມັນວ່າຊັ້ນຊະ. ແມ່ນ ພໍໄດ້ເກັບກິນ. ສຳຄັນກວ່າຄວາມສຸກນີ້ກໍຄື ເຮົາບໍ່ໄດ້ຊື້ເຂົານີ້ໃດ໋. ແມ່ນ ເຮົາປູກກິນເອງໄດ້ ຝີມືເຮົາລ້ວນໆໂລດ. ຊິແລແຮງງານລາວເຮົາ ທຳງານຢູ່ໄທ ກໍພໍໄດ້ປະຢັດຄ່າໃຊ້ຈ່າຍໄປຫຼາຍເຕີບຢູ່ໄດ໋ນີ້. ມີບັກພິກບັກເຂືອພໍໄດ້ກິນຢູ່. ນີ້ ມີໂອກາດຢູ່ຕົວນີ້. ໂອ້ ໄວ້ຊຸມນີ້ຖືປຸ໋ຍມາແລ່ນຂຶ້ນ. ໄວ້ສົມຈອກສົມຈີນ ຫຼາຍຢ່າງພີ່ນ້ອງເອີຍ. ນີ້ເດ້ ມັນກະເລີ່ມຂຽວງາມແດ່ເດ້. ສະບາຍດີພີ່ນ້ອງເນາະ, ມື້ນີ້ກະຊິມາຣີວິວໃຫ້ເບິ່ງສວນຜັກເນາະພີ່ນ້ອງເນາະ. ຫຼັງຈາກທີ່ບໍ່ໄດ້ອັບເດດດົນພີ່ນ້ອງ, ມາເບິ່ງວ່າມີຫຍັງແດ່ມື້ນີ້ເນາະ. ພຸ້ນພີ່ນ້ອງ ທາງຫຼັງພຸ້ນ ເປັນໝາກຢູ່ແຕ່ບໍ່ໃຫຍ່, ບໍ່ຮູ້ວ່າມັນເປັນຍ້ອນຫຍັງ. ບັນຍາກາດພີ່ນ້ອງ ຊ່ວງປະມານ 3-4 ໂມງແລງເນາະ. ນີ້ພີ່ນ້ອງ ບັນຍາກາດສວນຜັກເຮົາ. ມາເບິ່ງຜັກນີ້ພີ່ນ້ອງ ໃຫ້ເບິ່ງ ຢູ່ໄທນີ້ບໍ່ມີເດ້. ນີ້ແມ່ນເອົາມາແຕ່ລາວເນາະ ນີ້ເນາະ, ເອີ້ນວ່າຜັກຫອມປົ່ນ. ຜັກຫອມປົ່ນພີ່ນ້ອງ ກິນກັບເຝີສ່ວນຫຼາຍ ກິນກັບພວກກ້ອຍປາ ແຊບສຸດເນາະ. ຕົ້ນບັກພິກເຮົາກະກຳລັງເປັນໝາກເດ້ພີ່ນ້ອງ ນີ້ເດ້. ຜັກໂຫລະພາ ຜັກອີ່ຕູ່ເນາະ, ສ່ວນຫຼາຍກະຊິເປັນນີ້ແຫຼະພີ່ນ້ອງ ຜັດກະເພົາ ກະເດັດໄປກິນນຳກະມີ ມີໃບອີເລີດນຳແດ່ ຜັກບອກຜັກບົ້ງ ຫຼາຍຢ່າງຫຼາຍແນວເນາະ. ບັກພິກກະມີເດ້ພີ່ນ້ອງ ນີ້ ພິກສີຂາວໆ ພິກຫຍັງກໍເອີ້ນ ພິກໂພນບໍ່ເອີ້ນ ບໍ່ແມ່ນຕິ ພິກກະດຽງເນາະ. ບັກຂໍບັກເຂືອພີ່ນ້ອງເອີຍ ໂອ້ ເປັນຫຼາຍຢູ່ເດ້ນີ້ ເປັນຫຼາຍຢູ່. ໂອ້ ມາເກັບກິນນຳເລີຍເດ້. ບັກຫຸ່ງ ໂອ້ຍ ພີ່ນ້ອງເອີຍ ເປັນຈີໆກັນຢູ່ ຢູ່ບ່ອນນີ້ ຫຼາຍເຕີບ. ແຕ່ກ່ອນນີ້ມີແຕ່ແຖວນີ້ແຫຼະ ແຕ່ກ່ອນນີ້ ມີຄົນດູແລເຂົ້າມາໃໝ່ເນາະ. ເບີກຮອດພຸ້ນພີ່ນ້ອງເອີຍ ຊິໄດ້ເປັນໄລ່ແລ້ວນີ້. ບັນຍາກາດ ບັກຫຸ່ງນີ້ກະເຫຼືອຕົ້ນດຽວໂຄໂລຢູ່ນີ້ເນາະ. ກົກກອກກົກກ້ວຍກະມີນະດຽວນີ້ ພັດທະນາຂຶ້ນຫຼາຍຢ່າງ. ຜັກບົ້ງພີ່ນ້ອງ ສວຍໆງາມໆຢູ່ນີ້ ພໍໄດ້ໃສ່ຕົ້ມໝີ່ຢູ່ຍາມແລງ. ຖ່າຍຄລິບອັບເດດສວນຜັກກ່ອນຕິ ຫ່າງຫາຍໄປດົນ. ສຳພາດແດ່ເບິ່ງ. ໂອ້ຍ ຮູ້ສຶກຈັ່ງໃດໄດ້ປູກຜັກນີ້? ໂອ້ຍ ມັນກະມີຄວາມສຸກແຫຼະເນາະ. ອໍ ຄວາມສຸກຂອງໃຜຂອງມັນວ່າຊັ້ນຊະ. ແມ່ນ ພໍໄດ້ເກັບກິນ. ສຳຄັນກວ່າຄວາມສຸກນີ້ກໍຄື ເຮົາບໍ່ໄດ້ຊື້ເຂົານີ້ໃດ໋. ແມ່ນ ເຮົາປູກກິນເອງໄດ້ ຝີມືເຮົາລ້ວນໆໂລດ. ງາມໄດ໋ພີ່ນ້ອງ ນີ້ ອັນນີ້ຜັກບົ້ງຫຍັງກໍເອີ້ນ ຜັກບົ້ງເຢັນຕາໂຟເນາະ. ເຢັນຕາໂຟ ກໍພໍໄດ້ກິນ. ຜັກບົ້ງນາກໍມີ. ຜັກບົ້ງນາກໍມີ ມີຫຼາຍຢ່າງ ປູກຢ່າງລະເລັກລະນ້ອຍ. ນີ້ແມ່ນຕົ້ນຫຍັງນີ້? ເອົາໄປປູກນີ້ ແມງລັກ. ໂອ້ ແມງລັກກັບໂຫລະພາ. ໂຫລະພາເນາະ. ແມ່ນໆ ເບິ່ງເບ້ຍມັນພີ່ນ້ອງ ຂຶ້ນແທ້ຂຶ້ນວ່າ ແຕກໄໝ. ຊິແລແຮງງານລາວເຮົາ ທຳງານຢູ່ໄທ ກໍພໍໄດ້ປະຢັດຄ່າໃຊ້ຈ່າຍໄປຫຼາຍເຕີບຢູ່ໄດ໋ນີ້. ມີບັກພິກບັກເຂືອພໍໄດ້ກິນຢູ່ ບໍ່ໄດ້ຊື້ນະ. ຄັນທຳວ່າຜັກບົ້ງຜັກຫຍັງນີ້ພີ່ນ້ອງ ໂຫລະພອກລະພານີ້ ບາງທີທາງຫຼັງຂ້ອຍ ເກັບກໍຈົນຫ້ຽນມາກິນນຳຊຸມື້ເລີຍ. ນີ້ສີມືເພິ່ນນີ້ສຸດຍອດ ຄົນປູກເຮົາ. ຄັກເບິ່ງ. ຄັກແລ້ວແຫຼະ ພຸ້ນ ທາງຫຼັງພຸ້ນ ດຽວຊິຖ່າຍໃຫ້ເບິ່ງອີກ. ປັນໄຮ່ນາອັນນັ້ນນີ້. ຜັກຫອມປົ່ນ. ປົ່ນ. ຜັກຫອມປົ່ນພຸ້ນ. ໂອ້ ເຮັດຄັກນະພີ່ນ້ອງເອີຍ ເປັນແຖວຢູ່ວ່າຊັ້ນ. ໂອ້ ທ່ານຜູ້ຊົມເຂົ້າມາແລ້ວພຸ້ນ. ຍາມວ່າງພີ່ນ້ອງເອີຍ ຈັກຊິເຮັດຫຍັງ. ນີ້ ໂອ້ ເສຍໄປປູກເດ້ພີ່ນ້ອງ. ແມງລັກສາຍພັນໃຫຍ່ເດ້. ບໍ່ ໂຫລະພາ ໂຫລະພາແດ່ ແມງລັກແດ່. ໂອ້ ຄືຢູ່ເດ້. ໂອ້ ທາງຫຼັງພຸ້ນ ຢູ່ໃນພຸ້ນ ຫຼາຍໄດ໋ ຢູ່ໃນພຸ້ນ ບ່ອນຊິປູກໃໝ່. ໂອ້ ງາມໆ ຖ້າຍ່າງເບິ່ງດີ ຍ່າງເບິ່ງດີແທ້ ມາເກັບເອົາ. ນີ້ຕົວນີ້ເນາະ. ຊິໄປຖ່າຍເບິ່ງ. ມັນຍ້ອນເນາະ. ໂອ້ ບັກຖົ່ວນີ້ກໍໄດ້ ເຫຼືອແຕ່ຊຸມນີ້ເນາະ. ແມ່ນ ເຫຼືອແລ້ວ ນ້ຳຖ້ວມ ມັນເປັນຫຍັງນະ? ເດ້ ຜັກຫອມປົ່ນຕະວ່ານີ້ ນ້ອງເອີຍ ເຮັດເປັນແຖວເປັນຖັນຢ່າງຄັກແນ່ເດີ ພິຖີພິຖັນຕະວ່າ. ໂອ້ ໂອ້ ກະເສດແບບພໍພຽງພີ່ນ້ອງ ບາງຄັ້ງກໍບໍ່ພຽງພໍປານໃດ ຄົນກິນຫຼາຍວ່າຊັ້ນຊະ. ກິນຫຼາຍກວ່າຄົນປູກ. ແຕ່ວ່ານີ້ນະ ຜັກນີ້ ໂອ້ ອອກແທ້ອອກວ່າເນາະ. ມັນຜັກອີ່ສັງນີ້? ຫຼາຍຢ່າງ ໂຫລະພາ ໂອ້ ປັ້ນໜໍ່ກະພີ່ນ້ອງເອີຍ. ອອກຂະໜາດເລີຍວ່າ. ນີ້ເຂົາປູກແລ້ວນີ້ ດຽວຊິຖ່າຍເບິ່ງໃຫ້ໂຕຂ້ອຍປູກ. ແຕກເປັນຍອດເປັນຍອດ ໂຕຈະວ່າມາແຊຫາ. ນີ້ຫຼາຍຢ່າງຫຼາຍແນວພີ່ນ້ອງ. ບັກຫຸ່ງບໍ່ຈັກ. ເບິ່ງບັກຫຸ່ງນີ້ ບັກຫຸ່ງຕົ້ນເຕ້ຍຂ້ອຍ. ບາງເທື່ອມັນເປັນແບບດອກທາງມັນບໍ່? ມັນກໍເຈັບ. ຜັກສົ້ມຈີນນີ້ເອົາເກີດເນາະ ຜັກສົ້ມຈີນນີ້ ເຕ້ຍໆເລີຍນີ້ ປະມານພຽງເອິກເຮົານີ້ແຫຼະ. ນີ້ຄືກັນ ນີ້ ມີໂອກາດຢູ່ໂຕນີ້. ໂອ້ ຫ້ອຍຊຸມນີ້ຖືກປຸຍມາແລ່ນຂຶ້ນ. ໄວ້ສົ້ມຈອກສົ້ມຈີນ ຫຼາຍຢ່າງພີ່ນ້ອງເອີຍ. ນີ້ ມັນກະເລີ່ມຂຽວງາມແດ່ແລ້ວເດ້ນີ້. ນີ້ເດ້ ເຂົາຊິເດັດປີກັນຕຳບັກຫຸ່ງ. ໂອ້ ໄດ້ຕົວຫຼາຍຢູ່. ໃຊ່ ມັນເປັນອັນເດ້ນີ້ເນາະ. ຕົວນີ້ຈົນແກ່ໄວ້ເຮັດແນວ. ໂອ້ ນີ້ແກ່ ບໍ່ໄດ້ກິນ ແກ່ລະ. ຊິປູກໃໝ່ເດ້ນີ້ ຊິເອົາ ເມື່ອກີ້ແຫຼະ ຊິມາປູກພີ່ນ້ອງ ໂຫລະພານີ້ ແມງລັກນີ້. ມະເຂືອເທດເນາະນີ້ເນາະ ເຮັດເປັນແຖວໄວ້ເນາະ. ເວລາມັນໃຫຍ່ຂຶ້ນນະ ຊິເຮັດເປັນແບບເປັນຂ້າງໄວ້ຫັ້ນນະ ໃຫ້ມັນເລື່ອຍຂຶ້ນມັນຊະ. ນີ້ໂຕຂ້ອຍປູກຫັ້ນ ງາມບໍ່ໝູ່ເຈົ້າວ່າ? ຢາກບອກວ່າອັນດັບໜຶ່ງແລ້ວເດ້ນີ້ ຫ່າງປານແຂ້ວໂບໂລດ. ຜັກກາດຂາວເດ້ນີ້ພີ່ນ້ອງ ຜັກກາດຂາວນ້ອຍ. ດຽວກໍຊິໄດ້ເອົາອອກປູກແລ້ວແຫຼະ ຊິແຍກມັນ. ນີ້ ແຕ່ວ່າຫຍ້າຫຼາຍກວ່າຜັກຢູ່ ຄ່ອຍໄດ້ດູແລປານໃດນະ. ນີ້ເດ້ພີ່ນ້ອງເອີຍ ລວມໆກໍຊິປະມານນີ້ເນາະ. ຕົວນີ້ຜັກກວາງຕຸ້ງແມ່ນແນ່ ກວາງຕຸ້ງດອກ ນີ້ຜັກກາດຂາວ ຫັ້ນໄວ້ຊັ້ນຫວາ ຜັກອີ່ຫຍັງຫວາ ກາດຫີນນະ ຈົນຈື່ບໍ່ໄດ້ ຫຼາຍຢ່າງ. ນີ້ຜັກກາດຫີນນີ້ ຝັ່ງນີ້ນີ້ ໝ່ອງກາງນີ້ ກວາງຕຸ້ງ ນີ້ຜັກກາດຂາວນີ້ ຜັກກາດຂາວ. ນີ້ ມັນກໍຫຼາຍຢ່າງຢູ່ ແຕ່ວ່າພໍໄດ້ກິນຢູ່ ຄັນມັນເປັນນີ້ພີ່ນ້ອງເອີຍ. ກຳລັງຂຶ້ນເນາະ. ອັນນີ້ມະລະບໍ່? ມະລະ ມະລະ ເອົາມາປູກຕິ ມາປູກຕິ ພໍແລ້ວບໍ່? ໂຍງກໍພໍໂຍງເນາະ. ເອົ້າ ວ່າບໍ່ເປັນແຫຼະ ປັນໄຮ່ນາເລີຍພີ່ນ້ອງນີ້. ເບິ່ງດອກແຄ ດອກແຄຂ້ອຍກຳລັງງາມເນາະ. ຍັງເປັນດອກຫັ້ນເດ້ ມາປູກໄດ້ເດ້. ໄປ ຖ່າຍໃຫ້ພີ່ນ້ອງເຮົາເບິ່ງ. ໂອ້ ເຮັດເປັນແຖວເລີຍບໍ່ນີ້? ໂອ້ ນີ້ກໍຊິເປັນບັກເຂືອເນາະນີ້ ເກືອບຢຽບແລ້ວ. ນີ້ ໃນຂຸມນີ້ບັກເຂືອເດ້ນີ້. ເອີຍ ເຮັດເປັນແຖວພຸ້ນ ເຮັດຄັກ ແຕ່ວ່າມັນຫາກເສຍຢ່າງດຽວເນາະ ດິນຊາຍວ່າ ງາມຢູ່ບໍ່? ເຮັດເປັນແຖວພີ່ນ້ອງ. ຮະ? ໃຊ່ ມັນໄປບໍ່ໄດ້ ຍຸງມັນກັດບໍ່ເຂົ້າດອກ ໜັງເຮົາມັນໜານາ. ກັດບໍ່ເຂົ້າຕິ ວ່າໂຕໂປປົກຢູ່ເນາະ. ນີ້ແຫຼະພີ່ນ້ອງ ດຽວມັນໃຫຍ່ຊິມາຖ່າຍອັບເດດໃຫ້ເບິ່ງອີກເທື່ອໜຶ່ງ. ຈັ່ງໃດກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການຖ່າຍຄລິບຕໍ່ໄປ. ໂອ້ຍ ລະວັງຢຽບນະ ຫຼັງ. ພີ່ນ້ອງ ຄລິບນີ້ກໍຊິຝາກໄວ້ສ່ຳນີ້ເນາະ ຄລິບໜ້າພົບກັນໃໝ່ ບາຍບາຍ.